ສະຫະພັນແມ່ຍິງແຂວງຜົ້ງສາລີເປີດກອງປະຊຸມໃຫຍ່ຜູ້ແທນແມ່ຍິງຄັ້ງທີ 11. ກອງປະຊຸມດັ່ງກ່າວໄດ້ເປີດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 24 ມິຖຸນາ 2025 ນີ້ ນະທີ່ສະໂມສອນຂອງເມືອງບຸນເໜືອ ແຂວງຜົ້ງສາລີ. ໃຫ້ກຽດເຂົ້າຮ່ວມເປັນຄະນະປະທານກອງປະຊຸມ ມີສະຫາຍ ນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສະຫະພັນແມ່ຍິງລາວ, ມີສະຫາຍ ຄຳຜອຍ ວັນນະສານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຜົ້ງສາລີ, ມີສະຫາຍ ນາງ ຄຳມາລາ ສຸວົງ ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງຜົ້ງສາລີ, ມີບັນດາສະຫາຍກຳມະການປະຈຳພັກແຂວງ, ກຳມະການພັກແຂວງ, ມີປະທານ, ຮອງປະທານ, ມີຜູ້ຕາງໜ້າຈາກອົງການຈັດຕັ້ງມະຫາຊົນ. ເຂົ້າຮ່ວມກອງປະຊຸມມີຜູ້ແທນແມ່ຍິງໃນທົ່ວແຂວງ, ແຂກເຊີນມີຜູ້ຕາງໜ້າສະຫະພັນແມ່ຍິງແຂວງອຸດົມໄຊ, ອະດີດການນຳສະຫະພັນແມ່ຍິງແຂວງ, ລັດວິສາຫະກິດອ້ອມຂ້າງແຂວງ, ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງ ທັງສູນກາງສະຫະພັນແມ່ຍິງລາວ ແລະ ພາຍໃນທົ່ວແຂວງເຂົ້າຮ່ວມ. ທີ່ປະຊຸມຄະນະຈັດຕັ້ງພິທີໄດ້ສະເໜີ ແລະ ກ່າວຈຸດປະສົງ ພ້ອມທັງຜ່ານຂໍ້ຕົກລົງອະນຸມັດເປີດກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຄັ້ງທີ 11, ຜ່ານຂໍ້ຕົກລົງແຕ່ງຕັ້ງກອງເລຂາກອງປະຊຸມ. ຈາກນັ້ນສະຫາຍ ນາງ ຄຳມາລາ ສຸວົງ ຄະນະບໍລິຫານງານສະຫະພັນແມ່ຍິງແຂວງຜົ້ງສາລີ ໄດ້ກ່າວເປີດກອງປະຊຸມໃຫຍ່ຄັ້ງທີ 11 ຢ່າງເປັນທາງການ. ໃນກອງປະຊຸມຍັງໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງທັງສອງພາກ, ຮັບຟັງຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາແມ່ຍິງແຂວງ 5 ປີ ແຕ່ປີ 2021 ຫາ 2025 ແລະ ແຜນພັດທະນາແມ່ຍິງແຂວງ ແຕ່ປີ 2025 ຫາ 2030. ໃນກອງປະຊຸມໄດ້ພ້ອມກັນຮັບຮອງເອົາຮ່າງບົດລາຍງານການເມືອງສອງພາກ ແລະ ບົດສະຫຼຸບການຈັດຕັ້ງປະຕິບັດວຽກງານຂອງແມ່ຍິງ ແລະ ແຜນພັດທະນາ. ນອກຈາກນີ້ ຜູ້ເຂົ້າຮ່ວມກອງປະຊຸມຍັງໄດ້ຮັບຟັງການປະກອບຄຳຄິດຄຳເຫັນຂອງສະຫາຍ ນາງ ຈັນສະໝອນ ລິນດາວົງ ປະທານສະຫະພັນແມ່ຍິງບ້ານລຸ່ມ ເມືອງຍອດອູ, ຕາງໜ້າສະມາຊິກກຸ່ມທ້ອນເງິນຂອງແມ່ຍິງບ້ານລຸ່ມ ເມືອງຍອດອູ ແລະ ສະຫາຍ ນາງ ສຸດາຈັນ ສິດທິລາດ ຕາງໜ້າກຸ່ມການຜະລິດຕົວແບບການລ້ຽງໄກ່ໄຂ່ຂອງຟາມລ້ຽງໄກ່ຄົບວົງຈອນ. ໂອກາດນີ້ ຕາງໜ້າຄະນະບໍລິຫານງານສະຫະພັນແມ່ຍິງແຂວງອຸດົມໄຊ ໄດ້ປະກອບຄຳເຫັນການສ້າງພະນັກງານເພດຍິງ ເພື່ອບັນຈຸເຂົ້າໃນຕຳແໜ່ງນຳພາຄຸ້ມຄອງແຕ່ລະຂັ້ນ ແລະ ສະຫາຍ ນາງ ບົວສະໄໝ ລີລະວົງ ປະທານສະຫະພັນແມ່ຍິງເມືອງບຸນເໜືອ ຕາງໜ້າສະຫະພັນແມ່ຍິງເຈັດເມືອງຂອງແຂວງຜົ້ງສາລີ ປະກອບຄຳເຫັນ ການສ້າງຄອບຄົວ ແລະ ແມ່ຍິງ 3 ດີ ຕິດພັນກັບການສ້າງບ້ານພັດທະນາຕາມທິດສາມສ້າງຂອງສະຫະພັນແມ່ຍິງເມືອງບຸນເໜືອຕື່ມອີກ. ຈາກນັ້ນ ຕາງໜ້າກົມຈັດຕັ້ງພະນັກງານສະຫະພັນແມ່ຍິງລາວ ໄດ້ຂຶ້ນຜ່ານຂໍ້ຕົກລົງ ວ່າດ້ວຍການອະນຸມັດຮັບຮອງເອົາສະຫະພັນແມ່ຍິງແຂວງຜົ້ງສາລີ ເປັນແຂວງສະຫະພັນແມ່ຍິງ 3 ດີ, ເຊິ່ງຂຶ້ນກ່າວມອບໂດຍສະຫາຍ ນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສະຫະພັນແມ່ຍິງລາວ ແລະ ຂຶ້ນຮັບໂດຍແມ່ນປະທານ, ຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງຜົ້ງສາລີ ພ້ອມທັງເປີດປ້າຍແຂວງແມ່ຍິງ 3 ດີ ແລະ ລັ່ນຄ້ອງ 9 ບາດ. ຈາກນັ້ນ ສະຫາຍ ນາງ ຄຳມາລາ ສຸວົງ ຄະນະບໍລິຫານງານສະຫະພັນແມ່ຍິງແຂວງ ຍັງໄດ້ຂຶ້ນຜ່ານບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນແມ່ຍິງແຂວງ ສະໄໝທີ 10 ແລະ ບັນດາສະຫາຍຄະນະບໍລິຫານງານທັງໝົດຂຶ້ນກ່າວລາໜ້າທີ່. ຮັບຟັງການຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍຄະນະບໍລິຫານງານພັກແຂວງສະໄໝທີ 10 ແລະ ຂຶ້ນມອບໃບຍ້ອງຍໍໂດຍສະຫາຍ ນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສະຫະພັນແມ່ຍິງລາວ, ຂຶ້ນກ່າວຮັບໂດຍແມ່ນສະຫາຍ ຄຳຜອຍ ວັນນະສານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຜົ້ງສາລີ ພ້ອມຄະນະບໍລິຫານງານພັກແຂວງສະໄໝທີ 10 ແລະ ມອບໃບຍ້ອງຍໍບຸກຄົນ ຄະນະບໍລິຫານງານສະຫະພັນແມ່ຍິງແຂວງ ໃນການປະກອບສ່ວນວຽກງານແມ່ຍິງໃນໄລຍະທີ່ຜ່ານມາ. ຂຶ້ນມອບໂດຍສະຫາຍ ນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສະຫະພັນແມ່ຍິງລາວ, ຂຶ້ນກ່າວຮັບໂດຍແມ່ນບັນດາສະຫາຍຄະນະບໍລິຫານງານສະຫະພັນແມ່ຍິງແຂວງສະໄໝທີ 10 ຕາມລຳດັບ. ຈາກນັ້ນ ຕາງໜ້າຄະນະຈັດຕັ້ງແຂວງໄດ້ຜ່ານຂໍ້ຕົກລົງຂອງຄະນະບໍລິຫານງານສະຫະພັນແມ່ຍິງລາວ ວ່າດ້ວຍການຮັບຮອງບຸກຄະລາກອນອອກສະໝັກຮັບເລືອກຕັ້ງ, ຜ່ານຂໍ້ຕົກລົງຂອງຄະນະພັກ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຄວບຄຸມການປ່ອນບັດເລືອກຕັ້ງ ແລະ ແນະນຳລະບຽບການວິທີການປ່ອນບັດເລືອກຕັ້ງ ພ້ອມທັງດຳເນີນການປ່ອນບັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງແຂວງຊຸດໃໝ່.